ໂອເຄເນາະພີ່ນ້ອງເນາະ ເພິ່ນກໍຊິໄດ້ໄປຕະຫຼາດພີ່ນ້ອງເອີຍ ໄປຊື້ເຂົ້າຂອງກ່ອນພີ່ນ້ອງ. ແຕ່ໃນສ່ວນຂອງອັນຜູ້ໃຫຍ່ທາງແມ່ແກ້ວກໍຊິໄດ້ຊື້ເຂົ້າໄປອີກທີໜຶ່ງພີ່ນ້ອງ ເພາະວ່າມັນບໍ່ລະ ບໍ່ໄດ້ເຂົ້າໄປເຮືອນເພິ່ນ ເພິ່ນອອກມາເອງມື້ນີ້ພີ່ນ້ອງເອີຍເນາະ ອອກມາເບິ່ງທີ່ດິນເອງ. ເອົາ ໂອເຄ ດຽວໄປເຈີກັນຢູ່ຕະຫຼາດເດີ. ໂດຍ ເອົາ ໂອເຄ ໄປ ໄປ ໄປ. ສອງແຕະ ເອົາໄຂ່ສອງແຕະ ແຕະລະ 55 ພີ່ນ້ອງເອີຍ. ບໍ່ຫັ້ນນະ ກໍມາຊື້ໃນຕອນທ່ຽງເນາະ. ປາກະປ໋ອງເບິດແລ້ວບໍ່ ຊື້ໄປໃຫ້ຫັ້ນ? ໝົດແລ້ວ. ຮະ? ແຈກເຂົາແນ່ເນາະ. ໂອ້ຍເນາະ ແຈກເຂົານຳແນ່. ໂດຍ. ໂອ້ ໂອເຄ ບໍ່ເປັນຫຍັງ ເອົາໄຂ່ເນາະ. ໄຂ່ກະເອົາໄວ້ກິນນຳແນ່ເດີ. ໂດຍໆ. ຄັນບໍ່ແລ້ວພຸ້ນແຫຼະ ຈັ່ງຊິອັນເຂົ້າໄປ ເອົາເຂົ້າຕົ້ມຂະໜົມໄປແຈກສູ່ເພິ່ນເດີ. ເນື້ອ ວ່າເພິ່ນຮ້ານໃດແນ່ ເພິ່ນຂາຍເນື້ອ ຮະ? ບໍ່ໄດ້ຂາຍຊີ້ນບໍ? ຮ້ານໃດແນ່ເພິ່ນຂາຍຊີ້ນ? ບໍ່ ຂາຍແຕ່ວັນເສົາ. ໂອ້ ຊີ້ນບໍ່ຢາກມີລະພີ່ນ້ອງເອີຍ ຂາຍແຕ່ວັນເສົາ. ມື້ອື່ນມື້ຮືຈະຊິໄດ້ກິນຊີ້ນເນາະ. ດຽວໄປ ເອົາ ໂອເຄເນາະທຸກຄົນ ກາບສະບາຍດີ. ເອົາ ສະບາຍດີ. ສະບາຍດີເນາະ ສະບາຍດີເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເນາະ. ໂດຍ. ຄືເກົ່າຄືເດີມພີ່ນ້ອງເອີຍເນາະ. ໂດຍ. ກະອັນນ່າ ທັກທາຍເນາະທຸກຄົນເນາະ ທັກທາຍ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ໂດຍ ເນາະ. ແລ້ວກະ ເອົາ ສະບາຍດີ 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 ພໍ່ໆແມ່ໆເນາະ ຢູ່ເມືອງນອກເມືອງນາພີ່ນ້ອງເອີຍ. ບໍ່ວ່າຄົນລາວເຮົາຢູ່ໝ່ອງໃດແຈໃດພີ່ນ້ອງເອີຍ ຢູ່ທຸກໝ່ອງທຸກບ່ອນເນາະ ຢູ່ໃນໂລກຂອງເຮົານີ້ພີ່ນ້ອງເອີຍ ທີ່ວ່າຮັບຊົມເນາະ ໂດຍ ຮັບຊົມເບົາຫຼ້າຢູ່ເນາະ ກະຂອບບຸນຂອບຄຸນເນາະ ໂດຍ ທາງອັນເບົາແກ້ວ ໂດຍ ກໍບໍ່ມີຫຍັງເນາະ ໂດຍ ກໍມີແຕ່ວ່າມື້ນີ້ກໍຊິໄດ້ພາເພິ່ນໄປໃສນະ? ໄປຊື້ ໄປຕະຫຼາດ ໄປຕະຫຼາດ ໄປຊື້ຂອງ ໄປຊື້ຂອງ ໂດຍ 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 ໂດຍເນາະ ກໍຊິພາເພິ່ນໄປຕະຫຼາດໄປຊື້ຂອງພີ່ນ້ອງເອີຍເນາະ ໂດຍ ກະເປັນອັນປັດໄຈຂອງແມ່ພົມພີ່ນ້ອງເອີຍເນາະ ກະເນັ້ນໃຫ້ເບົາຫຼ້າຊື້ຂອງຢູ່ຂອງກິນໃຫ້ເນາະ ແລະກະໃນສ່ວນຂອງອັນທາງແມ່ແກ້ວພີ່ນ້ອງເອີຍ ເບົາຫຼ້າກະຈະໄດ້ຊື້ເປັນອັນເຂົ້າຂອງແບບປະເພດອັນຖ້ວຍບ່ວງຊາມເນາະ ແຕ່ຂອງແມ່ແກ້ວ ອັນຂອງແມ່ດອກແກ້ວເນາະ ຂອງແມ່ດອກແກ້ວກະຊິໄດ້ຊື້ເປັນເສື່ອສາດເນາະ ໂດຍ ເສື່ອສາດ ໝອນ ທີ່ນອນ ໝອນມຸ້ງເນາະ ພີ່ນ້ອງເນາະ ໂດຍ ເອົ້າ ຮູ້ສຶກວ່າຝົນຊິຕົກ ຝົນຊິຕົກແລ້ວນັ້ນນະ ຟ້າລົງ ດຽວໆ ພີ່ນ້ອງເອີຍ ຊິໄດ້ອັນ ຢ້ານຟ້າແຕກ ດຽວຊິໄດ້ປິດໂໝດເຄື່ອງບິນກ່ອນພີ່ນ້ອງເອີຍ ເອົ້າ ໂອເຄເນາະ ໂດຍ ກະຊິໄດ້ເຂົ້າໄປຫາກັນເລີຍເນາະ ວ່າຊິເປັນຈັ່ງໃດເນາະ ພີ່ນ້ອງເອີຍເນາະ. ດຽວກະກ່ອນອື່ນເບິດເນາະ ເບົາຫຼ້າກະຊິປິດຄລິບກ່ອນແປັບໜຶ່ງເນາະ ຟ້າ ຢ້ານຄືກັນ ພຸ້ນພີ່ນ້ອງ ມືດມາແລ້ວນະ ມືດມາແລ້ວ ຝົນຕົກ ໂອ້ ສຽງຟ້າດັງ ໂອ້ຍເນາະ ເອົ້າ ບໍ່ເປັນຫຍັງ ບຶ້ມລົງມາຕິ ອັນຕະລາຍໂຕນີ້ ເອົ້າ ພີ່ນ້ອງເອີຍ ອັນຝົນກະຊິຕົກ ຈັກຊິວ່າຈັ່ງໃດ ດຽວເອົາປິດຄລິບກ່ອນພີ່ນ້ອງເອີຍ ເອົ້າ ໂອເຄເນາະພີ່ນ້ອງເນາະ ເພິ່ນກະຊິໄດ້ໄປຕະຫຼາດພີ່ນ້ອງເອີຍ ໄປຊື້ເຂົ້າຂອງກ່ອນພີ່ນ້ອງ. ແຕ່ໃນສ່ວນຂອງອັນຜູ້ໃຫຍ່ທາງແມ່ແກ້ວກໍຊິໄດ້ຊື້ເຂົ້າໄປອີກທີໜຶ່ງພີ່ນ້ອງ ເພາະວ່າມັນບໍ່ລະ ບໍ່ໄດ້ເຂົ້າໄປເຮືອນເພິ່ນ ເພິ່ນອອກມາເອງມື້ນີ້ພີ່ນ້ອງເອີຍເນາະ ອອກມາເບິ່ງທີ່ດິນເອງ. ເອົາ ໂອເຄ ດຽວໄປເຈີກັນຢູ່ຕະຫຼາດເດີ. ໂດຍ ເອົາ ໂອເຄ ໄປ ໄປ ໄປ. ເອົາ ພີ່ນ້ອງເອີຍ ໄຂ່ເປັດໄຂ່ໄກ່ ອັນນ່າ ມາຮອດແລ້ວເນາະ. ອີຫຍັງນະ ເຈົ້າຢາກໄດ້ຫະ? ທຳອິດຫະ ເອົາ ຊະນະ ເອົາຊື້ໃນສ່ວນຂອງແມ່ພົມກ່ອນເນາະ. ໂດຍ ເອົາ ມີນະ ມັນມີແຕ່ວ່າມັນບໍ່ຄົບ. ໄຂ່ໄກ່ ຈັກແຕະ ຈັກແຜງ? ບໍ່ມີເນາະ ບໍ່ມີ ຍັງສອງໜ່ວຍ ຍັງຄົບ. ຍັງສອງໜ່ວຍ ເຈົ້າໄປກິນລະໜ່ວຍໜຶ່ງ. ພີ່ນ້ອງເອີຍ ລັກກິນລະສອງໜ່ວຍເພິ່ນວ່າ. ໄປ ໄປ ອັນໄປຮ້ານໃໝ່ພີ່ນ້ອງເອີຍ. ກະມື້ອື່ນນີ້ເນາະ ເຮົາກະຊິໄດ້ ອັນ ເອົາເງິນປັດໄຈທາງອັນແມ່ດອກແກ້ວ ແລ້ວກະແມ່ແກ້ວເດີ. ໂດຍ ອັນແມ່ທ່ອນແກ້ວ. ໂດຍ ເອົາມາຊື້ອັນກະໂຕກເນາະ. ໂດຍ ນັບຕັ້ງແຕ່ກະໂຕກ ໂດຍ ຖ້ວຍ ບ່ວງ. ໂດຍ ແລ້ວກະມີຫຼາຍຢ່າງຢູ່ເນາະ. ໂດຍ ແຕ່ສິ່ງທີ່ຂາດເຫຼືອເນາະ. ໂດຍ ກະ ເຈົ້າຄິດວ່າອັນແນວໃດທີ່ເຈົ້າບໍ່ມີຫັ້ນນະ ໃຫ້ເຈົ້າເລືອກເອົາເດີມື້ອື່ນ ໂດຍ ເນາະ. ແຕ່ມື້ນີ້ກະຊື້ເປັນເຂົ້າຂອງກ່ອນເນາະ ມັນຄ່ຳແລ້ວເນາະ ໂດຍ ໄປຕ້ອນລູກຕ້ອນເຕົ້າເຈົ້າເດີ ໂດຍ. ຢາກກິນຫຍັງບໍ່ເປັນພິເສດ? ນຶກອອກບໍ່ອອກ ມີກິນບໍ່ຊີ້ນ? ກິນ ຊີ້ນເນາະ ແລ້ວກໍເອົາໄຂ່ນຳແດ່ເນາະ ໂດຍ. ເອົາ ອັນມີຊີ້ນມີໄຂ່ພີ່ນ້ອງເອີຍ ໂດຍ. ອັນຊີ້ນນີ້ເຮົາເລາະເບິ່ງແຖວນີ້ເນາະ ໂດຍ ກັບໄຂ່. ເອົາ ໂດຍ ໄປເບິ່ງນຳກັນພີ່ນ້ອງເອີຍ ໄປ ວ່າຊິມີບໍ່ເນາະ. ໄປທາງພີ້. ມີໄດ້ໄຂ່ ໄຂ່ມີຢູ່ນີ້ພີ່ນ້ອງເອີຍ. ແພງເທົ່າໃດ? ຍິງ ແຕະໜຶ່ງເທົ່າໃດນະ? ຮະ? 70 ແຕະໜຶ່ງ 70. ດຽວເຮົາຊິໄປເອົາຮ້ານນະ ພໍດີເຮົາຊື້ 55 ແຕະໜຶ່ງ. ແຕ່ໂຕນີ້ແພງໄປເນາະ. ເອົາ ໂອເຄ ດຽວເຮົາຊິໄປເບິ່ງຮ້ານນະພີ່ນ້ອງ ເພາະວ່າບ່າວຫຼ້າຊື້ 55 ເນາະ. ໂອເຄ ໄປ. ພີ່ນ້ອງເອີຍ ຈະພາເພິ່ນມາເບິ່ງຂອງຢູ່ຂອງກິນຢູ່ນີ້ເນາະ. ໄປ ເຂົ້າໄປເອົາຫັ້ນນະ. ອັນນີ້ຫຍັງນີ້ ພີ່ນ້ອງບໍ່? ເປັນຄົນຮູ້ຈັກກັນ. ໂອ້ ແຕ່ນ້ອຍໆນະ. ໂອ້ ຮູ້ຈັກກັນນະ ເປັນໝູ່ກັນບໍ່? ສະບາຍດີ ສະບາຍດີ. ສະບາຍດີ ສະບາຍດີເນາະ. ກໍຄືວ່າເພິ່ນຮູ້ຈັກກັນຕັ້ງແຕ່ຍັງນ້ອຍເນາະ ແມ່ນ ພີ່ນ້ອງເນາະ. ເປັນໝູ່ກັນບໍ່? ແມ່ນ ເປັນໝູ່ ບ້ານດຽວ ນ້ອຍໆນີ້ໄດ໋ ປະມານປີ 2003 2004 ປະມານນີ້ແຫຼະ. ເພິ່ນວ່າເພິ່ນ ແມ່ນ ຖືກຂາຍໂຕໄປແຕ່ຍັງນ້ອຍໆພຸ້ນ ເພິ່ນວ່າ. ແມ່ນ ເລື່ອງຈິງເນາະ. ໂດຍ ເພິ່ນໄປກຸງເທບແຕ່ຍັງນ້ອຍໆພຸ້ນເນາະ. ໂດຍ ຮັກແພງກັນ ຮັກແພງກັນ ມາເຈີກັນແຫຼະເນາະ. ກົດໄລກົດແຊເດີ. ມາເຈີກັນແຫຼະພີ່ນ້ອງ. ແມ່ນ້ອງ ໝູ່ດຽວ ໝູ່ດຽວກັນເນາະ. ແມ່ນ້ອງ. ເອົາ ອັນນ່າ ເພິ່ນກໍໄດ້ມາພົບພໍ້ກັນພີ່ນ້ອງເອີຍເນາະ. ກໍຖືວ່າອັນ ທາງບ່າວແກ້ວກັບໝູ່ເນາະ. ແມ່ນ. ໂດຍ ຢູ່ບ້ານໃດນະເຈົ້ານະ? ຢູ່ບ້ານດົງອາລາງ. ດົງອາລາງ ໂອ້ ກັບບ້ານນາທອງມັນກໍໃກ້ກັນຢູ່ເນາະ. ແມ່ນ. ໂດຍ ກໍພໍດີທີ່ອັນ ພາເພິ່ນໄປຊື້ເຂົ້າຂອງ ກໍພໍດີໝູ່ເພິ່ນທັກເນາະ. ບໍ່ໄດ້ເຫັນກັນແຕ່ຍັງນ້ອຍ. ໂອ້ ດີໃຈຢູ່ບໍ່? ສຳຫຼວດງຽບວ່າເນີ. ເນາະ. ແລ້ວກ່ອນໂກງທອງອັນນີ້ສຳຫຼວດເບິ່ງຊິບໍ່? ເບິ່ງຊື່ ເບິ່ງລົດນີ້ເບິ່ງຊື່. ໂດຍ ເອົາຊື່ໄປ ໄປເບິ່ງລົດ. ຈັກເວົ້າອີຫຍັງກັນພີ່ນ້ອງເອີຍ. ໄປ ເຮົາກໍຊິພາໄປ ເພິ່ນໄປຊື້ຂອງກ່ອນເດີ. ໂອເຄ ໂອເຄ. ໄປ ໄປ ໂດຍ ໂຊກດີ ໂດຍ ຢູ່ດີມີແຮງ. ໂດຍ ບາຍບາຍ ໂຊກດີ. ນີ້ ມາເອົາໄຂ່ຢູ່ນີ້ ນີ້. ມີໄຂ່ບໍ່? ເຂົ້າໄປໃນພຸ້ນ ເຂົ້າໄປໃນພຸ້ນ. ເອົາສອງແຕະ ເອົາໄຂ່ສອງແຕະ ແຕະລະ 55 ເນາະ. ພວກຫັ້ນນະກໍມາຊື້ໃນຕອນທ່ຽງເນາະ. ປາກະປ໋ອງເບິດແລ້ວບໍ່? ຊື້ໄປໃຫ້ຫັ້ນ ໝົດແລ້ວ. ຮະ? ແຈກເຂົາແນ່ເນາະ. ໂອ້ຍເນາະ ແຈກເຂົານຳແດ່. ໂດຍ. ໂອ້ ໂອເຄ ບໍ່ເປັນຫຍັງ ເອົາໄຂ່ເນາະ. ໄຂ່ກະເອົາໄວ້ກິນນຳແດ່ເດີ. ຄັນບໍ່ແລ້ວພຸ້ນແຫຼະຈັ່ງຊິ ອັນ ເຂົ້າໄປ ເອົາເຂົ້າຕົ້ມຂະໜົມໄປແຈກສູ່ເພິ່ນເດີ. ທອດນີ້ ທອດເປັນບໍ່? ທອດໄຂ່ນີ້ ເປັນຢູ່ ເມຍເປັນ. ບໍ່ແມ່ນຊິໃສ່ນ້ຳມັນຫຼາຍຄືຫັ້ນບໍ່ໄດ້ໃດ໋. ໂດຍ. ໃສ່ນ້ຳມັນ ໂອ້ຍ ຄິດວ່າຊິແກງໄຂ່ ຈັກແມ່ນຊິມັນກໍເປືອງນ້ຳມັນຕົວະ. ເຂົາໃຫ້ທອດໜ້ອຍໆ ເອົາລົງພໍດີໄຂ່ມັນບານຂຶ້ນມານະ ເນາະ. ໃຫ້ເພິ່ນ ອັນນັ້ນ ໃຫ້ກໍເອົາບໍ່ ນ້ຳມັນ? ເອົາ ເຮົາກໍໃສ່ໜ້ອຍໜຶ່ງ ເຫັນບໍ່ ເຮົາບອກເຈົ້າຫາສ່ຳນັ້ນນະເດີ. ເອົາ ໃຫ້ເພິ່ນເອົາມາກ່ອນ. ເອົາອັນນ່າບໍ່? ໄກ່ ເອົາໄກ່ບໍ່? ຄັນບໍ່ມີເນື້ອງົວກໍເອົາໄກ່ເນາະ. ໂດຍ. ຖ້າເນື້ອງົວກໍໄປເຮັດຊີ້ນແຫ້ງໄວ້. ຄືເຫັນບາງຫັ້ນ ເນື້ອງົວອີ່ຫຍັງທີ່ເຈົ້າກິນກັນ ຢູ່ໃສ? ທີ່ວ່າມື້ນັ້ນມັນຝົນຕົກໃສ່ຫະ ງົວຕາຍ ຕາຍ. ເອີ ນັ້ນມັນງົວມັນຕາຍ. ງົວຕາຍຟາກບໍ່ ຫຼືງົວ? ໂດຍ. ຮະ? ຈັກງົວຫຍັງມັນຢູ່ໃນຫ້ວຍ ສຸດທ້າຍຕອນຝົນຕົກແຮງນັ້ນນະ. ອໍ ແລ້ວມັນຕົກຫ້ວຍ. ໂດຍ. ຄິດວ່າງົວຕາຍຟາກ. ແຕ່ມັນເນົ່າແລ້ວ. ຮະ? ກະວັນສອງວັນແລ້ວລະວ່າ ມື້ນັ້ນກໍມັນເນົ່າເນາະ. ເນົ່າຍັງເອົາມາກິນບໍ່? ແບບມັນເໝັນແລ້ວ. ຍັງໄດ້ຈັ່ງເອົາມາກິນນະ. ຈັກເຂົາພາໄປເອົາ ກໍໄປນຳເຂົານັ້ນແຫຼະ. ເຂົາພາໄປເອົາເນາະ ແຕ່ເຮົາຍັງໄດ້ກິນບໍ່ ຫຼືວ່າເຮົາຖິ້ມເລີຍມັນມາ? ກໍກິນເລັກໆນ້ອຍໆແລ້ວ ກິນບໍ່ຄ່ອຍໄດ້ດອກ. ເອີ ມັນ ເໝັນແລ້ວ. ໂອ້ຍ ຖິ້ມ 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 ແມ່ນລະ ຢ່າໄປກິນເດີ. ບໍ່ແມ່ນ ໜຶ່ງມາຢ້ານມັນທ້ອງເສຍຫັ້ນນະ. ເອີ ຖືກຕ້ອງລະ ຄິດໄດ້ດີ ຕ້ອງໄປຫາປົວກັນ. ບັດນີ້ເຂົາກໍເລີຍຊວນໄປເຜົາ. ເອີ ເລີຍໄປນຳເຂົາ ໄປເຜົາຖິ້ມນະ. ໂອ້ ກໍມັນອຶອັນນັ້ນເນາະ. ໂອ້. ບັດນີ້ກະກິນໄຂ່ນຳແດ່ ແລ້ວກະໄປຫາເຍືອງກົບເຍືອງຂຽດນຳແດ່ ຝົນຕົກເດີ. ໄປຄືເກົ່ານັ້ນແຫຼະ. ເອີ ໄປຫາແຍ່ໄຂ່ມົດດົງມົດແດງເດີ. ເອີ ເທົ່າໃດເນາະຄ່ະ? ນີ້ບໍ່? 135,000. ພີ່ນ້ອງເອີຍ 135,000 ກໍເປັນເງິນຂອງແມ່ພົມ ພີ່ນ້ອງເອີຍເນາະ ທີ່ວ່າຝາກທາງບ່າວຫຼ້າໄວ້ ແລະໃຫ້ອັນນັ້ນຊື້ຂອງເຂົ້າໄປໃຫ້ທາງບ່າວອັນນັ້ນແດ່ເດີ ເພິ່ນວ່າ ບ່າວແກ້ວ ພີ່ນ້ອງເອີຍເນາະ 135,000 ກີບເນາະ. ຖືດີໆເດີ. ໄປຊື້ຕໍ່ໄປພີ່ນ້ອງເອີຍ ວ່າໄປເບິ່ງເນື້ອ. ດຽວຊິໃຫ້ຊື້ລູກຊີ້ນໄປໃຫ້ທາງອັນນັ້ນເດີ ໃຫ້ລູກຊາຍເດີ. ຊື່ເຟສບຸກວ່າແນວໃດ? ເອົາ ພີ່ນ້ອງເອີຍ ກະຈະເບິ່ງອັນເນື້ອ ວ່າເພິ່ນຮ້ານໃດແດ່ ເພິ່ນຂາຍເນື້ອ. ຮະ? ບໍ່ໄດ້ຂາຍຊີ້ນບໍ? ເອີ ຮ້ານໃດແດ່ເພິ່ນຂາຍຊີ້ນ? ບໍ່? ເພາະວ່າເຂົາເຈົ້າຂາຍແຕ່ວັນເສົາ ຂາຍແຕ່ວັນເສົາ. ໂອ້ ຊີ້ນບໍ່ຢາກມີລະພີ່ນ້ອງເອີຍ ຂາຍແຕ່ວັນເສົາ. ເອີ ມື້ອື່ນມື້ຮືຈະໄດ້ກິນຊີ້ນເນາະ. ດຽວໄປເລາະເບິ່ງທາງນີ້ໄປ. ນີ້ ເດ້ ໝາກແຕງກໍມີເດ້ນີ້ ເພິ່ນຂາຍໝາກແຕງ. ເອົາບໍ່ໝາກແຕງ? ຢາກໄດ້ບໍ່? ເອົາໄປທອດໃສ່ໄຂ່ ຫຼືວ່າທອດໄຂ່ກິນຕຳໝາກແຕງເນາະ. ມີເນາະ ຕອນຄ່ຳ. ເອົານີ້ ເອົານີ້ ເອົາຈັກຖົງໜຶ່ງ ເອົາ. ເອີ ນີ້ພີ່ນ້ອງເອີຍ ເອີ ຖົງລະ 10,000 ເນາະ. ເອົາຈັກຖົງແຫຼະ? ຢາກໄດ້ຈັກຖົງ? ກໍເອົາສອງກໍເອົາ ເອົາ. ພີ່ນ້ອງເອີຍ ກໍຊິໄດ້ໄປຊື້ອັນນັ້ນໃຫ້ເພິ່ນນຳແດ່. ບ່ອນໃດບໍ່ເຂົາຂາຍອັນນະ ອັນຊີ້ນ? ຊີ້ນບໍ່? ເອີ. ໄດ້ຫາເດືອນແພງ. ໂຕໃດວະ? ໂຕນີ້ເນາະ. ໂອ້ ຖາມມາແລ້ວບໍ່ມີ. ໂດຍ ໂດຍ ອ່ະ ໂດຍ ໂດຍ ເອົາ 20,000 ກີບ ພີ່ນ້ອງເອີຍ. ກະໃນອັນສ່ວນທີ່ເຫຼືອ ພີ່ນ້ອງເອີຍ ມັນກະຈະໄດ້ຊື້ນັ້ນຊື້ນີ້ໃຫ້ເພິ່ນ ໃຫ້ມັນເບິດເລີຍເນາະ. ເຮົາກໍແບ່ງເຄິ່ງກັບອາເບີຍ ພີ່ນ້ອງເອີຍ. ເອົາ ໄປພີ້ ໄປເບິ່ງຕໍ່. ໂອ້ ນີ້ລູກຊີ້ນກໍມີເດ້ນີ້ ຊື້ໄປໃຫ້ລູກຊາຍເຈົ້າເນາະ. ເອົາ ຊື້ໄປໃຫ້ລູກຊາຍກິນ ພີ່ນ້ອງເອີຍ. ເອີ ນີ້ ໄມ້ 5,000 ຮະ ສອງໄມ້ 20,000. ໄມ້ລະ 5,000 ນະ. ໄມ້ 5,000 ບໍ່? 5,000 ກໍເອົາ. ເອົາຈັກໄມ້ແຫຼະ? ລູກຈັກຄົນແຫຼະລູກ? ສອງຄົນ. ສອງຄົນກໍເອົາຄົນລະໄມ້ບໍ່? ເອົາໄວ້ໃຫ້ແມ່ລາວນຳແດ່ຊະ. ບໍ່ໃສ່ນ້ຳจิ้ມດອກ. ເອົາຜັກເນາະ ຜັກເນາະ. ນີ້ບໍ່? ເອົາເທົ່ານີ້ເນາະ. ເອົາ ພີ່ນ້ອງເອີຍ ໄປເບິ່ງອີກ ຢາກໄດ້ຫຍັງ? ກະມື້ອື່ນຈະຊິໄດ້ພາເພິ່ນມາຊື້ອັນຜ້າຫົ່ມ ໝອນ ມຸ້ງ ພີ່ນ້ອງເອີຍ. ໄປ ໄປເບິ່ງກັນຕໍ່. ມີບໍ່ຊີ້ນ? ມີບໍ່ ວັນເສົາ. ວັນເສົາຈັ່ງໄດ້. ປີ້ງໄກ່ ເອົາບໍ່ປີ້ງໄກ່? ປີ້ງໄກ່ກະ ເອົາບໍ່ປີ້ງໄກ່? ເອົາແມ່. ເອົາ ພີ່ນ້ອງເອີຍ ຊື້ປີ້ງໄກ່ ຕຳໝາກແຕງນຳແຫຼະ ແຕ່ໄຂ່ກະເອົາໄວ້ກິນມື້ອື່ນເດີ ຖ້າກິນຕອນແລງກະກິນ. ຊິພໍກັນກິນບໍ່ສີ່ຄົນ? ສີ່ຄົນມາເຂົ້າ. ເອົາສອງປີ້ງພີ່ນ້ອງເອີຍ. ເອົາ ນີ້ເນາະ. ຂອບໃຈ ໝາກແຕງກໍເອົາບໍ່? ຫື? ຊື້ແລ້ວ ຊື້ແລ້ວ ຊື້ແລ້ວ. ພີ່ນ້ອງເອີຍ ເນາະ. ເອົາຫຍັງຕໍ່ອີກບັດນີ້? ຢາກໄດ້ຫຍັງ? ຢາກກິນຫຍັງ? ກະແບ່ງເຄິ່ງກັບອາເບີຍເນາະ ທາງວາລະກະໄດ້ພີ່ນ້ອງເອີຍ. ກະຍັງເຫຼືອອາເບີຍ ກະຊິໄດ້ໃຫ້ອາເບີຍອີກຕໍ່. ອາເບີຍກະໄດ້ຊື້ແຕ່ໄຂ່ຊື້ຫຍັງເນາະພີ່ນ້ອງເນາະ. ຫື? ເຈຍກັນຕົວອາເບີຍ. ຈະໄດ້ບອກບ່ອນເຮືອນເກົ່ານະ ແປະທາງເຮືອນເກົ່າເຂົານີ້ ແມ່ເຂົາຕາຍໝົດລະ. ເອົ້າ ພີ່ນ້ອງເອີຍເນາະ ກະຢາກກິນຫຍັງອີກບໍ່? ປາກະປ໋ອງກະມີແລ້ວພີ່ນ້ອງເອີຍ ຄືວ່າເບິດແລ້ວ ຫຼືວ່າຊິເອົາຫຍັງເພີ່ມອີກປະ? ໄປເລາະເບິ່ງອີກປະ? ເລາະ ຮະ? ຢາກກິນຫຍັງແຫຼະ? ເອົາ ຖືໄວ້ ຖືໄວ້. ອັນນີ້ກະເບິດອັນຢູ່ປະມານ ກະຊິໃຫ້ເພິ່ນຄົນລະອັນ 250,000 ພີ່ນ້ອງເອີຍເນາະ. ງົບມັນກະບໍ່ຫຼາຍພີ່ນ້ອງເອີຍເນາະ ເພາະວ່າເພິ່ນຝາກມາ ເພິ່ນກະບອກວ່າໃຫ້ແບ່ງກັນຫຼາຍຄົນເນາະພີ່ນ້ອງເອີຍ. ແລ້ວກະອັນນີ້ຊື້ໄປເດີເບິ່ງ ກະໜ້າຈະເບິດຢູ່ໄອ້ເກືອບ 200,000 ພີ່ນ້ອງເອີຍ. ຍັງເຫຼືອອີກ 50 ກະຊິໄດ້ມອບໃຫ້ເພິ່ນເນາະ. ເບິ່ງ ເບິ່ງ ເງິນ 200,000 ກະຍັງເຫຼືອ ກະຊິໄດ້ມອບເພິ່ນ 50 ພີ່ນ້ອງເອີຍ. ແລ້ວກະທີ່ເຫຼືອກະຊິໄດ້ອັນນ່າ ພໍກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະຊິໄດ້ມອບໃຫ້ເພິ່ນອີກ 50 ເນາະ. ແລ້ວກະອີກຢ່າງໜຶ່ງກະຊື້ອັນນ່າໃຫ້ບ່າວອາເບີຍ ແລ້ວກະທີ່ເຫຼືອກະ ວາລະກະຊິໄດ້ອັນມອບອັນນ່າຊື້ຂອງກິນໃຫ້ອາເບີຍຄືເກົ່າ ເພາະວ່າອັນເພິ່ນກະໄປກັບບ່າວຫຼ້າພີ່ນ້ອງເອີຍເນາະ. ແຕ່ຜູ້ໃຫຍ່ເພິ່ນບອກມາແນວນັ້ນເນາະ. ພີ່ນ້ອງເອີຍ ອ້າວ ພີ່ນ້ອງເອີຍ ແລ້ວກະບ່າວຫຼ້າກະຊິໄດ້ມອບຄືນໃຫ້ເພິ່ນເນາະ. ໂດຍ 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 ເອົາ ກະອັນນີ້ກະເປັນປັດໄຈຂອງທາງອັນ ໄອ້ແມ່ພົມມາ ພີ່ນ້ອງເອີຍເນາະ. ເພິ່ນກະຢາກຊື້ເຂົ້າຂອງໃຫ້ທາງອັນຊຸມເຈົ້າເດີ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ກ່ອນຊິຈົບຄລິບນີ້ກະຊິໃຫ້ເພິ່ນຂອບບຸນຂອບຄຸນທາງແມ່ພົມມາເພິ່ນເບິ່ງ ເອົາ ຊິເວົ້າໄດ້ຈັ່ງໃດວະ. ເອົາ ຂອບໃຈເດີທີ່ມາຊ່ວຍ ທີ່ຊ່ວຍເຫຼືອ ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳ ໃຫ້ໄດ້ຫຼາຍໆກວ່ານີ້ອີກ ສາທຸ. ໃຫ້ອາຍຸຂວັນຍືນເດີ. ຮະ? ໃຫ້ອາຍຸຫຍັງນະ? ໃຫ້ອາຍຸຂວັນຍືນ. ໃຫ້ອາຍຸຂວັນຍືນ. ໂດຍ. ອໍ ໃຫ້ອາຍຸໝັ້ນຂວັນຍືນຈັ່ງຊີ້ບໍ? ເອົາ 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 ເນາະ ກະບໍ່ເປັນປານໃດພີ່ນ້ອງເອີຍ. ບໍ່ເປັນ ເນາະ. ໂອ້ ອາຍຸຂວັນຍືນວ່າຊັ້ນ. ອາຍຸຂວັນຍືນ. ໂອ້ຍເນາະ ພີ່ນ້ອງເອີຍ ກະມີແຕ່ວ່າ ອັນ ເພິ່ນກະອວຍພອນບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍເນາະ. ກະຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍນະ ອາດຊິວ່າເວົ້າຫຼົບຫຼັງນຳຫຍັງນຳແດ່ພີ່ນ້ອງເອີຍເນາະ. ກະຄືໝາຍຄວາມວ່າ ກະໃຫ້ເຈົ້າອາຍຸໝັ້ນຂວັນຍືນເດີ ຊິຄວາມເຈັບຢ່າໄດ້ ຄວາມໄຂ້ຢ່າມີຊີ້ນະ. ປະມານນີ້ແຫຼະ. ເອົາ ພີ່ນ້ອງ ກະຂອບບຸນຂອບຄຸນທາງອັນແມ່ພົມມາອີກຄັ້ງໜຶ່ງພີ່ນ້ອງເອີຍເນາະ. ເພິ່ນກະມີຈຸດປະສົງອັນຊ່ວຍທັງອັນບ່າວອາເບີຍ ແລະກະທັງອັນບ່າວແກ້ວພີ່ນ້ອງເອີຍນະ. ແລ້ວກະຊ່ວຍທາງອັນທີມງານເຮົາເນາະ ກະທີມງານບ່າວຫຼ້ານຳແດ່ ເພິ່ນກະໃຫ້ຄ່ານ້ຳມູກນ້ຳມັນເນາະ ແລ້ວກະໃຫ້ທາງອັນທີມງານເຮົາ ບ່າວຫຼ້າກະເພິ່ນກະວ່າໃຫ້ແຈກຈ່າຍໃຫ້ໝູ່ນຳແດ່ເນາະ ບ່າວຫຼ້າກະໄດ້ແຈກຈ່າຍໃຫ້ໝູ່ນຳເນາະ ພີ່ນ້ອງເອີຍ. ເອົ້າ ໂອເຄເດີ ບໍ່ມີຫຍັງຫຼາຍ ກະມີແຕ່ວ່າມື້ອື່ນຊິໄດ້ພາມາຊື້ເຂົ້າຂອງຂອງອັນໃນສ່ວນຂອງແມ່ແກ້ວ ກະພໍດີອັນ 70 ຫຼຽນເນາະ 70 ຫຼຽນມັນກະຊິຖືກຢູ່ລ້ານປາຍເນາະ ລ້ານປາຍ ແລ້ວກະຊິຊື້ທັງອັນໝາກພິກແປ້ງນົວ ແຕ່ວ່າສາກໄດ້ແລ້ວເນາະ ຄົກກັບສາກບ່າວຫຼ້າຊື້ໄປແລ້ວເນາະ ຂອງອັນແມ່ແກ້ວ ຂອງແມ່ອັນແມ່ຕູ້ USA ໄດ້ຊື້ອັນທັງອັນຄົກກັບສາກໃຫ້ເພິ່ນເນາະ ກະໃນສ່ວນທີ່ເຫຼືອກະໜ້າຈະເປັນແບບວ່າອັນນະ ພີ່ນ້ອງເອີຍ ອັນໃນສິ່ງທີ່ເພິ່ນຢາກໄດ້ຄືຄຸກະລະມັງ ຄຸຖັງກະລະມັງ ທຸກສິ່ງທຸກຢ່າງເນາະ. ໂດຍ. ຜ້າຫົ່ມແພປົກກະຊິໄດ້ເນາະ. ໂດຍ. ເພາະວ່າເຮົາກະຍັງບໍ່ກ້າຊື້ໄປຫຼາຍ ແບບວ່າມັນ ເຮືອນຊານຂອງເຈົ້າກະຍັງບໍ່ອັນແຂງແຮງເນາະ. ໂດຍ. ກະພຽງແຕ່ວ່າຈ່າຍເງິນປຶບແລ້ວ ຊຸມເຮົາຊິຍ້າຍເຈົ້າມາຢູ່ນີ້ເລີຍເນາະ. ໂດຍ. ໃຫ້ເຈົ້າໃສ່ລົດຖົກໄຖມາ ແລ້ວເຮົາຈັ່ງຊິໄດ້ຊື້ຜ້າແຖບມາໃຫ້ເຈົ້າຢູ່ຊົ່ວຄາວກ່ອນເນາະ. ໂດຍ. ແລ້ວກະມຸງສັງກະສີໃຫ້ເຈົ້າຢູ່ຊົ່ວຄາວກ່ອນ. ໂດຍ. ກັບລູກກັບເຕົ້າ ແລ້ວກະຄອຍຫາຢູ່ຫາກິນໄປເນາະ. ໂດຍ. ສົງສານມັນ ເພິ່ນເຮັດເຮືອນໃໝ່ໃຫ້ເນາະ. ໂດຍ. ຊື້ທີ່ດິນກ່ອນພີ່ນ້ອງເອີຍ ຕອນນີ້ກະຍັງລໍລຸ້ນທີ່ດິນກັນຢູ່ພີ່ນ້ອງເອີຍເນາະ. ຖ້າວ່າຜູ້ໃຫຍ່ເພິ່ນວ່າຊື້ໃຫ້ເນາະ ທາງບ່າວຫຼ້າກະ ແລ້ວກະທີມງານກະຈະໄດ້ໄປດຳເນີນການເລີຍ ໃຫ້ເພິ່ນມາຢູ່ເລີຍເນາະ. ແຕ່ວ່າຢາກມາຢູ່ເນາະ ຂ້າງນອກເນາະ. ໂດຍ. ມັນກະໃກ້ຕະຫຼົງຕະຫຼາດເນາະ. ໂດຍ. ທີ່ກະເອົາເວີຍເນາະ ການຫາຢູ່ຫາກິນກະຢູ່ງ່າຍຢູ່ເນາະ. ຫັ້ນນາເນາະ ໂດຍ ພີ່ນ້ອງເອີຍເນາະ ກະຖືວ່າອັນນີ້ມັນກະຈະເປັນບ່ອນຊຸມຊົນກັບຕົວເມືອງກະວ່າແມ່ນເນາະ ບ່ອນສູນລວມຂອງອັນນີ້ເນາະ ຈຸດສຸມວ່າແມ່ນເນາະ. ຈຸດສຸມລຳທວຍເນາະ. ແມ່ນ. ບ່ອນທີ່ວ່າຄົນມາລວມໂຕກັນຫຼາຍໝູ່ບ້ານເນາະ. ແມ່ນ. ບ່ອນທຳມາຫາກິນ ພີ່ນ້ອງຄ້າຂາຍ ກະເພິ່ນອາດຊິມາຢູ່ນີ້ກະໄດ້ກົບໄດ້ຂຽດໄດ້ປູໄດ້ປາເນາະ. ໄດ້ຂາຍ. ພໍໄດ້ຂາຍແມ່ນບໍ່? ໂດຍ. ເຮົາກະຊິຄົງຊົງຂະຫຍັນຢູ່ເນາະ ໄດ້ໂຄມມາແລ້ວກະໄປຫາເຍືອງຂຽດເລີຍເນາະ. ໄດ້ຫຼາຍບໍ່ມື້ນະ? ກະພໍໄດ້ກິນເນາະ. ພໍໄດ້ກິນເນາະ. ພໍໄດ້ກິນເນາະ. ເອົ້າ ກະດີອະເນາະ. ໂດຍ. ຫຼັງຈາກທີ່ວ່າບ່າວຫຼ້າເອົາປາກະປ໋ອງໃຫ້ເພິ່ນກະກິນ ພາກັນກິນເບິດແຫຼະເນາະ ມັນກະບໍ່ຫຼາຍປານໃດພີ່ນ້ອງເອີຍເນາະ. ແລ້ວກະວ່າ ແຈກພີ່ໆນ້ອງໆແດ່. ແຈກພີ່ແຈກນ້ອງໄປນຳເນາະມື້ນັ້ນເນາະ. ໂດຍ ໂດຍ. ເອົ້າ ກະຢ່າມັນແບ່ງກັນກິນ ດີແລ້ວ ດີແລ້ວ. ເອົ້າ ເຮົາຮູ້ຈັກອັນເອື້ອຍ ກະຈັກຊິວ່າຈັ່ງໃດດີພີ່ນ້ອງເອີຍເນາະ. ກະສູ້ຕໍ່ໄປເນາະ ສູ້ຕໍ່ໄປ. ຝົນຕົກວານນີ້ເປັນຈັ່ງໃດ ຢູ່ໄດ້ບໍ່ວານນີ້? ເມື່ອວານນີ້ກະບໍ່ໄດ້ຕົກແຮງເນາະ. ບໍ່ໄດ້ຕົກແຮງເນາະ. ບໍ່. ໂອ້ ຄິດວ່າມັນ ໄດ້ແລ້ວເນາະ ຝົນຕົກ. ຄິດວ່າມັນຕົກແຮງຂະໜາດໃດ. ມັນມີລົມພັດລົມນະ. ໂອ້ ກະມີແຕ່ລົມ. ມັນກະຢູ່ຍາກແລ້ວ. ໂດຍ ໂດຍ. ໂອ້ ບໍ່ໄດ້ແຮງປານໃດເນາະ ພໍຢູ່ໄດ້ເນາະ. ອາກາດມັນກະຄ່ຳພີ່ນ້ອງເອີຍ ບັນຍາກາດກະຄ່ຳແລ້ວ. ບ່າວຫຼ້າກະວ່າຊິເຂົ້າໄປຫາເພິ່ນເນາະພີ່ນ້ອງເນາະ ຝົນຟ້າກະຢາກຕົກນຳແດ່ເນາະ. ມັນຄ່ຳ ໄລຍະທາງກະໄກພໍສົມຄວນຢູ່ ປະມານຢູ່ຈັກຫຼັກເນາະ ອອກມາຫັ້ນຈາກບ້ານນີ້ ເຮົາກະ 6-7 ຫຼັກກະໄດ້ຢູ່ປະມານນີ້ເນາະ. ເອົາປະມານນີ້ແຫຼະ. ການ 6-7 ຫຼັກເນາະ ມັນກະໄກແດ່ພີ່ນ້ອງເອີຍ ກະທາງມັນຍາກແດ່ເນາະ. ບ່າວຫຼ້າກະເລີຍອັນບໍ່ໄດ້ເຂົ້າໄປ ມື້ນີ້ມັນກະຄ່ຳ ກະຕິດພາລະກິດທີ່ວ່າພາເພິ່ນ ອັນພາເຈົ້າໄປຫາເລາະເບິ່ງດິນເນາະ. ໂດຍ. ເອົ້າ ກະຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ເອົາ ໂອເຄເນາະ ບໍ່ມີຫຍັງຫຼາຍ ກະຊິໃຫ້ເຈົ້າເມືອກ່ອນເນາະ. ໂດຍ. ກະອັນນີ້ກະເປັນໃນສ່ວນຂອງແມ່ພົມພີ່ນ້ອງເອີຍ ກະໃນສ່ວນຂອງທາງແມ່ແກ້ວ ແລະກະທາງອັນແມ່ດອກແກ້ວ ແກ້ວດວງດີເນາະ. ເອົາ ກະຊິໄດ້ມາຊື້ທີຫຼັງອີກເທື່ອໜຶ່ງເນາະ. ຊື້ເປັນຄົນລະຄົນເນາະ ຈະໃຫ້ເພິ່ນເອງແຫຼະ ພີ່ນ້ອງມາເລືອກຊື້ເອົາວ່າເພິ່ນຂາດອີ່ຫຍັງແດ່ຫັ້ນນະ. ເຮົາກະຢາກຮູ້ຄືກັນ ເພາະວ່າບ່າວຫຼ້າກະກະບໍ່ຖືກວ່າເພິ່ນຂາດຫຍັງເນາະ. ຄືໃນເຮົາຢາກໄດ້ສຸດນີ້ຄືອີ່ຫຍັງນະ ນີ້ສຳຄັນທີ່ສຸດໃນໃຈເຈົ້ານີ້? ເອົ້າ ບໍ່ມີຫຍັງກະຂາດ ເຄື່ອງໃຊ້ໃນບ້ານບໍ? ໃຊ້ໃນເຮືອນນີ້ເນາະ. ອີ່ຫຍັງນະເຈົ້າ ຄວາມຝັນຂອງເຈົ້າຫັ້ນແຫຼະ ເຈົ້າກະເວົ້າມາ ຄວາມຝັນຂອງເຈົ້າ. ພວກຜ້າຫົ່ມ. ໂດຍ. ໝໍ້. ໝໍ້ ໝໍ້ ໝໍ້ແກງນັ້ນ. ອໍ ນະ ໝໍ້ແກງພີ່ນ້ອງເອີຍ. ໝໍ້ແກງເນາະ. ຖ້ວຍຊາມນັ້ນແຫຼະ. ຖ້ວຍຊາມ. ໂດຍ. ເອົາ ພີ່ນ້ອງເອີຍ ຄວາມຝັນຂອງເພິ່ນເນາະ. ພວກຖັງໃສ່ນ້ຳ. ເອົາ ຢູ່ດີໆ ອັນພວກຖັງໃສ່ນ້ຳເນາະ. ໂດຍ. ເອົາ ກະຊິໃຫ້ຄວາມຝັນເປັນຈິງຢູ່ດອກເດີ ມື້ອື່ນນີ້ເດີ. ກະພາກັນອອກມາແຕ່ເຊົ້າເນາະ ຄຳບາງເທື່ອບ່າວຫຼ້າບໍ່ເຂົ້າໄປເດີ. ອອກມາແຕ່ 6 ໂມງເດີ ຊິພາໄປໂຮງໝໍກ່ອນ. ຍັງໄອກັນ ຖ້າວ່າດີຂຶ້ນແລ້ວກະບໍ່ໄດ້ມາ ຖ້າບໍ່ດີກະຊິພາມາຫາໝໍເດີ. ໂດຍ. ເອົາ ມາເບິ່ງໝໍວ່າ ພາເຈົ້າມາກວດອາການເບິ່ງ ມາຫາໝໍນີ້ແຫຼະ ມັນຊິດີທີ່ສຸດເນາະ. ໂດຍ. ເອົາ ພີ່ນ້ອງກະເຫັນໄອກັນຢູ່ ບ່າວຫຼ້າກະຊິໄປກິນຄືກັນນັ້ນແຫຼະ ຢາແກ້ໄອ ໄອຕິດນຳຊຸເພິ່ນນີ້ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ມາສູ່ຄຸກຄີກັບຊຸເພິ່ນ ຍ້ອນຢາກໃຫ້ຊຸເພິ່ນ ອັນ ຄົນທົນທຸກກໍວ່າແມ່ນເນາະ ມີຂຶ້ນໜ້ອຍໜຶ່ງຫັ້ນນະພີ່ນ້ອງເອີຍ. ເຖິງແມ້ວ່າບໍ່ມີຫຼາຍກະຢາກຊ່ວຍເຫຼືອຊຸມເພິ່ນເນາະ ຢາກໃຫ້ດີຂຶ້ນໜ້ອຍໜຶ່ງເນາະ. ໂອ້ ເອົ້າ ບໍ່ມີຫຍັງແລ້ວ ບັດນີ້ພາກັນເມືອເດີ ເດີນທາງເດີ. ເອົ້າ ໂຊກດີ ໂຊກດີ. ເອົາ ຈັບເອົາຂອງເມືອ ເອົາ ໂອເຄ ໂອເຄ. ໂດຍ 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 ໂດຍ. ເອົ້າ ໂຊກດີ ບາຍບາຍ ບາຍບາຍ. ໂອເຄ ໂອເຄ ໂຊກດີ. ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ. ບາຍບາຍ.